ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 22 ກໍລະກົດ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລາວຢືນຢັນສະໜັບສະໜູນການສ້າງອາຊຽນປອດອາວຸດນິວເຄລຍ, ສົ່ງເສີມສິດທິມະນຸດ. ວັນທີ 20 ກໍລະກົດ 2026 ທີ່ນະຄອນຫຼວງມະນີລາ ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມຄະນະກຳມະການເຂດປອດອາວຸດນິວເຄລຍ ອາຊີຕາເວັນອອກສຽງໃຕ້ ແລະ ກອງປະຊຸມພົບປະລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ຄະນະກຳມາທິການລະຫວ່າງລັດຖະບານອາຊຽນ ວ່າດ້ວຍສິດທິມະນຸດ ໂດຍການເປັນປະທານຂອງທ່ານລັດຖະມົນຕີຕ່າງປະເທດຟີລິບປິນ, ມີບັນດາລັດຖະມົນຕີຕ່າງປະເທດອາຊຽນ ແລະ ເລຂາທິການໃຫຍ່ອາຊຽນເຂົ້າຮ່ວມ. ກອງປະຊຸມຄະນະກຳມະການເຂດປອດອາວຸດນິວເຄລຍ ອາຊີຕາເວັນອອກສຽງໃຕ້ ໄດ້ປຶກສາຫາລື ແລະ ຮັບຊາບຄວາມຄືບໜ້າໃນການຈັດຕັ້ງປະຕິບັດແຜນປະຕິບັດງານຂອງສົນທິສັນຍາເຂດປອດອາວຸດນິວເຄລຍໃນອາຊີຕາເວັນອອກສຽງໃຕ້ 2023 ຫາ 2027 ເປັນຕົ້ນແມ່ນວຽກງານຂອງໜ່ວຍງານຄຸ້ມຄອງພະລັງງານປະລະມະນູນອາຊຽນ ແລະ ການພົວພັນຮ່ວມມືກັບພາຍນອກ, ໂດຍສະເພາະກັບອົງການພະລັງງານປະລະມະນູສາກົນ. ກອງປະຊຸມຍັງໄດ້ສືບຕໍ່ປຶກສາຫາລືກ່ຽວກັບອະນຸສັນຍາຂອງສົນທິສັນຍາເຂດປອດອາວຸດນິວເຄລຍອາຊີຕາເວັນອອກສຽງໃຕ້, ໂດຍສະເພາະການສືບຕໍ່ພົວພັນກັບຫ້າປະເທດມະຫາອຳນາດນິວເຄລຍ ຈີນ, ຝຣັ່ງ, ຣັດເຊຍ, ອັງກິດ ແລະ ສະຫະລັດອາເມລິກາ ເພື່ອຊຸກຍູ້ໃຫ້ບັນດາປະເທດດັ່ງກ່າວໃນການລົງນາມຕໍ່ກັບອະນຸສັນຍາ. ໃນກອງປະຊຸມພົບປະລະຫວ່າງລັດຖະມົນຕີຕ່າງປະເທດອາຊຽນກັບຄະນະກຳມາທິການລະຫວ່າງລັດຖະບານອາຊຽນວ່າດ້ວຍສິດທິມະນຸດ, ລັດຖະມົນຕີຕ່າງປະເທດອາຊຽນໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາກິດຈະກຳຂອງຄະນະກຳມາທິການລະຫວ່າງລັດຖະບານອາຊຽນວ່າດ້ວຍສິດທິມະນຸດ ອັນໄດ້ປະກອບສ່ວນເຂົ້າໃນວຽກການສົ່ງເສີມ ແລະ ປົກປ້ອງສິດທິມະນຸດໃນອາຊຽນ ກໍຄືຂະບວນການສ້າງປະຊາຄົມອາຊຽນໂດຍລວມ ແລະ ຊຸກຍູ້ໃຫ້ຄະນະກຳມາທິການດັ່ງກ່າວ ສືບຕໍ່ປະຕິບັດຕາມພາລະບົດບາດຂອງຕົນທີ່ໄດ້ຖືກມອບໝາຍ ແລະ ຈັດຕັ້ງປະຕິບັດບັນດາກິດຈະກຳບຸລິມະສິດ ສຳລັບປີ 2026 ເຊິ່ງເປັນປີທຳອິດໃນການຈັດຕັ້ງແຜນວຽກ 5 ປີສະບັບໃໝ່ 2026 ຫາ 2030 ຂອງຄະນະກຳມາທິການດັ່ງກ່າວໃຫ້ສຳເລັດ ແລະ ມີປະສິດທິຜົນ. ເປີດຫ້ອງມູນເຊື້ອສະຫະພັນແມ່ຍິງລາວ ສິນສາຍໄໝ. ພິທີເປີດຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິນສາຍໄໝຂອງສະຫະພັນແມ່ຍິງລາວ ຕັ້ງຢູ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຄືນໃໝ່ ພາຍຫຼັງທີ່ໄດ້ດຳເນີນການປັບປຸງມາແຕ່ປີ 2024 ໂດຍການຮ່ວມມືກັບບໍລິສັດ CNP ເປັນກິດຈະກຳໜຶ່ງທີ່ມີຄວາມໝາຍຄວາມສຳຄັນໃນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ເຊິ່ງຈັດຂຶ້ນວັນທີ 17 ກໍລະກົດ 2026 ທີ່ຜ່ານມາ. ມີທ່ານ ກິແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ທ່ານນາງ ນາລີ ສີສຸລິດ ພັນລະຍາປະທານປະເທດ, ມີບັນດາການນຳພັກລັດ, ຄອບຄົວການນຳ, ອະດີດການນຳແມ່ຍິງ, ທູຕານຸທູດ, ຕາງໜ້າອົງການຈັດຕັ້ງສາກົນ, ຄະນະສະຫະພັນແມ່ຍິງ, ບັນດາກະຊວງ, ອົງການນະຄອນຫຼວງວຽງຈັນ, ບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ເພັນນະພາ ວົງສະໝໍລະພູມ ຮອງປະທານບໍລິສັດ CNP ໄດ້ຂຶ້ນຜ່ານບົດລາຍງານ ໂດຍໄດ້ຍົກໃຫ້ເຫັນເຖິງຄວາມເປັນມາ, ຈຸດປະສົງ ແລະ ໝາກຜົນຂອງການຮ່ວມມືກັນກັບບໍລິສັດ CNP ໃນການດຳເນີນການປັບປຸງ ແລະ ບູລະນະຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິນສາຍໄໝ ຕະຫຼອດໄລຍະແຕ່ປີ 2024 ເປັນຕົ້ນມາ ຈົນປະສົບຜົນສຳເລັດ ແລະ ສາມາດເປີດໃຫ້ບໍລິການຄືນໃໝ່ຢ່າງເປັນທາງການ ທີ່ມີຄວາມສົມບູນແບບ ແລະ ສະຫງ່າງາມໃນປັດຈຸບັນ. ຈາກນັ້ນ, ທ່ານນາງ ອາລີ ວົງໜໍບຸນທຳ ປະທານສູນກາງສະຫະພັນແມ່ຍິງລາວ ໄດ້ຂຶ້ນກ່າວເນັ້ນເຖິງປະຫວັດມູນເຊື້ອ, ການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ຕະຫຼອດ 71 ປີທີ່ຜ່ານມາ ທີ່ໄດ້ເລີ່ມມາຈາກໜ່ວຍຍຸວັນນາລີ, ໜ່ວຍແມ່ນັກຮົບ, ໜ່ວຍເອື້ອຍນັກຮົບ, ແຕ່ໄລຍະຕົ້ນສະໄໝຕໍ່ຕ້ານຈັກກະພັດລ້າງເມືອງຂຶ້ນ ຈົນມາເຖິງວັນທີ 20 ກໍລະກົດ 1955 ພັກໄດ້ມີມະຕິຕົກລົງສ້າງຕັ້ງໜ່ວຍຄົ້ນຄວ້າວຽກການແມ່ຍິງຂຶ້ນຢ່າງເປັນທາງການ. ຕໍ່ມາຈຶ່ງໄດ້ປ່ຽນເປັນສະມາຄົມແມ່ຍິງລາວຮັກຊາດ ແລະ ເປັນສະຫະພັນແມ່ຍິງລາວໃນປັດຈຸບັນ. ແມ່ຍິງລາວຍາມໃດກໍຄຽງບ່າຄຽງໄຫຼ່ກັບເພດຊາຍ, ອຸທິດຕົນເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງສະຫງ່າງາມ. ສຳລັບຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິນສາຍໄໝທີ່ໄດ້ຮັບການປັບປຸງໃໝ່ນີ້ ຈະເປັນພື້ນທີ່ແຫ່ງຄວາມຊົງຈຳ, ເປັນບ່ອນໃຫ້ຂໍ້ມູນ ແລະ ຮຽນຮູ້ຂອງແມ່ຍິງ, ນັກສຶກສາ, ກໍຄືຜູ້ທີ່ສົນໃຈໃນສັງຄົມ, ພ້ອມທັງເປັນບ່ອນສຶກສາອົບຮົມການເມືອງແນວຄິດ, ຈິດໃຈຮັກຊາດ ແກ່ຮຸ່ນຄົນປັດຈຸບັນ ແລະ ອະນາຄົດ ໃນການອະນຸຮັກຮັກສາ, ສົ່ງເສີມວັດທະນະທຳອັນດີງາມຂອງຊາດ ແລະ ຄຸນລັກສະນະມູນເຊື້ອຂອງແມ່ຍິງລາວບັນດາເຜົ່າ. ສະຖານທີ່ແຫ່ງນີ້ຍັງເປັນບ່ອນສະສົມຜ້າແພບູຮານທີ່ລ້ຳຄ່າ, ເຄື່ອງຫັດຖະກຳເກົ່າແກ່ທີ່ມີລວດລາຍວິຈິດພິດສະດານຈາກສີໄມ້ລາຍມືອັນເປັນເອກະລັກ, ຊຶ່ງນັບມື້ນັບຫາໄດ້ຍາກ ແລະ ມຸ່ງຫວັງໃຫ້ເປັນຈຸດປະກາຍແນວຄິດໃນການສົ່ງເສີມ ຟື້ນຟູການປູກມອນລ້ຽງມ້ອນ, ສາວໄໝ ແລະ ສ້າງສັນຜະລິດຕະພັນຫັດຖະກຳຂອງແມ່ຍິງລາວໃຫ້ຍືນຍົງ. ການເປີດຫ້ອງມູນເຊື້ອຄັ້ງນີ້ຍັງເປັນການຈັດຕັ້ງຜັນຂະຫຍາຍມະຕິ 108/ກມສພ ວ່າດ້ວຍວຽກການແນວໂຮມ ແລະ ວຽກງານອົງການຈັດຕັ້ງມະຫາຊົນຂອງພັກໃນໄລຍະໃໝ່, ກໍຄືການຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງເຂົ້າໃນຂົງເຂດວຽກງານສະຫະພັນແມ່ຍິງ. ນອກຈາກພິທີເປີດຫ້ອງມູນເຊື້ອຄັ້ງນີ້, ສູນກາງສະຫະພັນແມ່ຍິງລາວຍັງໄດ້ຈັດກິດຈະກຳສະເຫຼີມສະຫຼອງຫຼາຍຢ່າງ, ເປັນຕົ້ນແມ່ນກິດຈະກຳສຳມະນາວິຊາການ ການສົ່ງເສີມທຸລະກິດເພດຍິງ ທີ່ສູນການຄ້າວຽງຈັນເຊັນເຕີ, ມີຜູ້ເຂົ້າຮ່ວມ 600 ກວ່າຄົນ, ກິດຈະກຳບໍລິຈາກເລືອດ ໜຶ່ງຢອດເລືອດເພື່ອມະນຸດສະທຳ, ໃຫ້ເລືອດໃຫ້ຊີວິດ ທີ່ສູນການຄ້າລາວໄອເຕັກ ໄດ້ເລືອດ 141 ຖົງ ແລະ ໃນວັນດຽວກັນກໍໄດ້ມີການຈັດສຳມະນາໃນຫົວຂໍ້ ແມ່ຍິງລາວກັບການອະນຸຮັກຮັກສາ ແລະ ສົ່ງເສີມວັດທະນະທຳອັນດີງາມຂອງຊາດພິເສດ. ໃນງານຍັງໄດ້ມີການປະກາດ ແລະ ມອບລາງວັນໃຫ້ຜົນງານການອອກແບບ ແລະ ຕ່ຳຜ້າແພດີເດັ່ນ ທີ່ມີຄວາມວິຈິດບັນຈົງ ແລະ ສະທ້ອນເຖິງເອກະລັກວັດທະນະທຳລາວຢ່າງຮຽບຮ້ອຍ, ເຊິ່ງປະກອບມີລາງວັນທີ 1 ຜ້າໂຊໃຫຍ່ລາຍເງືອກ ແລ້ງ ຄົມໜອນ ນາກ ແລະ ສີໂຫ ຂະໜາດຍາວ 2.12 ແມັດ, ກວ້າງ 86.5 ຊັງຕີແມັດ, ອອກແບບໂດຍນາງ ລິນແສງ ກົງປາລີ ແລະ ຕ່ຳໂດຍນາງ ແສງ ເພັດມະນີຄຳ. ລາງວັນທີ 2 ຜ້າໂຊລາຍນາກຄູ່ຜົວເມຍ ຊ້າງ ມານເງືອກ ແລະ ລາຍໜອນ ຂະໜາດຍາວ 2.30 ແມັດ, ກວ້າງ 80 ຊັງຕີແມັດ, ອອກແບບໂດຍນາງ ພົມມີ ທຸມມາທອງ ແລະ ຕ່ຳໂດຍນາງ ລິງ ແລະ ລາງວັນທີ 3 ຜ້າໂຊໃຫຍ່ລາຍນາກ ຫາງຂອດ ແລະ ງູຍັກ ພານເທິງຫົວນາກ, ອອກແບບໂດຍນາງ ແພງ ຈັນທາຈິດ ແລະ ຕ່ຳໂດຍນາງ ວັນ ວັນເຮືອງແສງ. ຮອງນາຍົກຢ້ຽມຢາມໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ. ໃນອາທິດທີ່ຜ່ານມາ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ຕິດຕາມຊຸກຍູ້ຄວາມຄືບໜ້າຂອງການດຳເນີນງານຂະບວນການຜະລິດຕົວຈິງຂອງບໍລິສັດໂຮງງານກັ່ນຫຼອມວັດຖຸມີຄ່າລາວສາກົນຈຳກັດ ຕັ້ງຢູ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຖືກຕ້ອນຮັບໂດຍທ່ານປະລິນຍາເອກ ຈັນທອນ ສິດທິໄຊ ປະທານຜູ້ກໍ່ຕັ້ງບໍລິສັດໂຮງງານກັ່ນຫຼອມວັດຖຸມີຄ່າລາວສາກົນຈຳກັດ ພ້ອມດ້ວຍຄະນະຜູ້ບໍລິຫານ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ພ້ອມດ້ວຍຄະນະຈາກບັນດາກົມອ້ອມຂ້າງກະຊວງການເງິນ ເຂົ້າຢ້ຽມຊົມພື້ນທີ່ບ່ອນດຳເນີນການຜະລິດຫຼອມວັດຖຸມີຄ່າຕົວຈິງ ທີ່ນຳໃຊ້ລະບົບເຕັກໂນໂລຊີທີ່ທັນສະໄໝ ຕາມມາດຕະຖານສາກົນຂອງສະມາຄົມຕະຫຼາດຄຳແທ່ງລອນດອນ ກໍຄື LBMA ທີ່ປະກອບດ້ວຍຫ້ອງກວດກາຄຸນນະພາບ, ເຄື່ອງຈັກອຸປະກອນ, ລະບົບອັດຕະໂນມັດທີ່ມີຄວາມແມ່ນຢຳສູງ, ຂັ້ນຕອນການເຮັດວຽກຕົວຈິງພາຍໃນໂຮງງານທີ່ມີຄວາມປອດໄພ ແລະ ເປັນມິດຕໍ່ສິ່ງແວດລ້ອມທີ່ໄດ້ມາດຕະຖານລະດັບສາກົນ. ພ້ອມກັນນັ້ນໄດ້ຮັບຟັງການນຳສະເໜີລາຍງານສະພາບລວມຄວາມເປັນມາ ແລະ ວິໄສທັດການພັດທະນາຂອງໂຄງການ ຈາກທ່ານປະລິນຍາເອກ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດໂຮງງານກັ່ນຫຼອມວັດຖຸມີຄ່າລາວສາກົນຈຳກັດ, ເຊິ່ງໄດ້ເນັ້ນເຖິງຄວາມພ້ອມດ້ານເຕັກໂນໂລຊີ, ລະບົບການຄຸ້ມຄອງ ແລະ ການກັ່ນຫຼອມທີ່ທັນສະໄໝ, ຕະຫຼອດຮອດແຜນການພັດທະນາໃນຕໍ່ໜ້າ ທີ່ມຸ່ງເນັ້ນການຍົກລະດັບມາດຕະຖານການຜະລິດໃຫ້ທຽບເທົ່າກັບລະດັບສາກົນ, ໂດຍໄດ້ເນັ້ນຢ້ຳເຖິງຄວາມມຸ່ງໝັ້ນໃນການວາງລະບົບຂະບວນການຜະລິດໃຫ້ສອດຄ່ອງກັບມາດຕະຖານສາກົນ, ສະມາຄົມຕະຫຼາດຄຳແທ່ງແຫ່ງລອນດອນ, ເຊິ່ງເປັນມາດຕະຖານສູງສຸດທີ່ໄດ້ຮັບການຍອມຮັບໃນລະດັບໂລກ. ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຖືເປັນບາດກ້າວອັນສຳຄັນຕໍ່ການປະກອບສ່ວນຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດຖະບານ ໃນການພັດທະນາລະບົບນິເວດຂອງອຸດສາຫະກຳຄຳລາວໃຫ້ໄດ້ມາດຕະຖານສາກົນ, ຍົກລະດັບອຸດສາຫະກຳແຮ່ທາດ, ໂດຍສະເພາະແມ່ນຄຳທີ່ເປັນຊັບພະຍາກອນທຳມະຊາດທີ່ລ້ຳຄ່າ ແລະ ມີທ່າແຮງບົ່ມຊ້ອນຂອງປະເທດ ໃຫ້ເກີດປະໂຫຍດສູງສຸດໃຫ້ແກ່ປະເທດຊາດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງໜັກແໜ້ນ. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ກັບຄວາມມຸ່ງໝັ້ນ ແລະ ຄວາມພະຍາຍາມສູງຂອງຄະນະບໍລິຫານງານໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ທີ່ໄດ້ສ້າງຕັ້ງໂຮງງານກັ່ນຫຼອມທີ່ມີມາດຕະຖານສູງ ແລະ ເປົ້າໝາຍທີ່ຊັດເຈນໃນການກ້າວເຂົ້າສູ່ມາດຕະຖານ LBMA ຖືເປັນບາດກ້າວສຳຄັນ ແລະ ຍຸດທະສາດທີ່ສຳຄັນຂອງຊາດ ໃນການຫັນປ່ຽນຈາກການສົ່ງອອກແຮ່ທາດແບບດິບມາເປັນການປຸງແຕ່ງ ເພື່ອສ້າງມູນຄ່າເພີ່ມໃຫ້ຊັບພະຍາກອນພາຍໃນປະເທດ ແລະ ເຊື່ອໝັ້ນວ່າໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຈະເປັນການຍົກລະດັບອຸດສາຫະກຳຄຳວັດຖຸມີຄ່າຂອງລາວໃຫ້ເປັນທີ່ຍອມຮັບໃນລະດັບສາກົນ, ເຊິ່ງຈະເປັນການປະກອບສ່ວນສ້າງເສດຖະກິດຂອງລາວໃຫ້ມີບາດກ້າວຂະຫຍາຍຕົວຢ່າງແທ້ຈິງ, ພ້ອມທັງມີຄຳເຫັນຊີ້ນຳໃຫ້ຄະນະບໍລິຫານຂອງໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ແລະ ບັນດາກົມທີ່ກ່ຽວຂ້ອງ ກະຊວງການເງິນ ສືບຕໍ່ປະສານງານເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອເປັນເງື່ອນໄຂໃນການພັດທະນາເສດຖະກິດສັງຄົມແຫ່ງຊາດຕາມທິດສີຂຽວ ແລະ ຍືນຍົງ. ລາວ-ຫວຽດນາມ ຮ່ວມມືຂະແໜງກະສິກຳ ແລະ ສິ່ງແວດລ້ອມ. ກອງປະຊຸມພົບປະສອງຝ່າຍລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມລາວ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມຫວຽດນາມ ຈັດຂຶ້ນເມື່ອບໍ່ດົນມານີ້ທີ່ຫວຽດນາມ, ນຳໂດຍທ່ານປະລິນຍາເອກ ດິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຈິງ ຫວຽດຮຸງ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມຫວຽດນາມ, ມີຄະນະທັງສອງຝ່າຍເຂົ້າຮ່ວມ. ກອງປະຊຸມພົບປະສອງຝ່າຍໃນຄັ້ງນີ້ ເປັນການພົບປະຄັ້ງທຳອິດ ພາຍຫຼັງທັງສອງປະເທດໄດ້ປັບປຸງກົງຈັກການຈັດຕັ້ງທີ່ໂຮມສອງກະຊວງ ເປັນກະຊວງກະສິກຳ ແລະ ສິ່ງແວດລ້ອມ. ໃນກອງປະຊຸມຄັ້ງນີ້, ສອງຝ່າຍໄດ້ເຫັນດີສືບຕໍ່ປະຕິບັດບັນດາເນື້ອໃນຂອງບົດບັນທຶກຄວາມເຂົ້າໃຈທີ່ສອງລັດຖະບານໄດ້ລົງນາມຜ່ານມາ ແລະ ສືບຕໍ່ຂະຫຍາຍການຮ່ວມມືໃນຂົງເຂດວຽກການກະສິກຳ ແລະ ສິ່ງແວດລ້ອມ, ເຊິ່ງທັງສອງຝ່າຍໄດ້ເຫັນດີຕົກລົງສະເໜີໂຄງການສຳຄັນຕໍ່ຄະນະກຳມະການຮ່ວມມືລາວ-ຫວຽດນາມ ຄື ໂຄງການແບ່ງເຂດກະສິກຳຢູ່ແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ແຂວງອັດຕະປື, ໂດຍການຍົກລະດັບດ່ານກັກກັງພືດສັດຢູ່ແຂວງສະຫວັນນະເຂດ, ແຂວງບໍລິຄຳໄຊ ແລະ ແຂວງຊຽງຂວາງ ແລະ ໂຄງການວາງແຜນປ້ອງກັນນ້ຳຖ້ວມຢູ່ແຂວງຄຳມ່ວນ ແລະ ແຂວງສະຫວັນນະເຂດ. ໂອກາດນີ້ຝ່າຍລາວໄດ້ລາຍງານກ່ຽວກັບການຂະຫຍາຍຕົວຂອງຂະແໜງກະສິກຳປີ 2025 ສາມາດບັນລຸໄດ້ 3.5 ສ່ວນຮ້ອຍ, ປະກອບສ່ວນຕໍ່ GDP ໄດ້ 20.3 ສ່ວນຮ້ອຍ, ການສົ່ງອອກສິນຄ້າກະສິກຳ, ປ່າໄມ້ ບັນລຸໄດ້ຫຼາຍກວ່າ 1,800 ລ້ານໂດລາສະຫະລັດ, ພືດ 1,388 ລ້ານໂດລາ, ສັດ 106.8 ລ້ານໂດລາ ແລະ ຜະລິດຕະພັນໄມ້, ເຄື່ອງປ່າຂອງດົງ 307 ລ້ານໂດລາ, ລື່ນແຜນການ 20 ສ່ວນຮ້ອຍ, ອັນພົ້ນເດັ່ນ ເປັນຕົ້ນ ກ້ວຍ, ສາລີແຂງ, ອ້ອຍ, ໝາກໂມ ແລະ ອື່ນໆ. ໃນນັ້ນມູນຄ່າການສົ່ງອອກຜະລິດຕະພັນກະສິກຳໄປຫວຽດນາມ 467.8 ລ້ານໂດລາ, ປະກອບມີມູນຄ່າການສົ່ງອອກກາເຟ 105 ລ້ານໂດລາ, ຢາງພາລາ 183.9 ລ້ານໂດລາ, ມັນຕົ້ນແຫ້ງ 40 ລ້ານກວ່າໂດລາ, ແປ້ງມັນຕົ້ນ 80 ລ້ານກວ່າໂດລາ ແລະ ອື່ນໆ. ສຳລັບການເຈລະຈາເປີດຕະຫຼາດ, ປັດຈຸບັນນີ້ ລາວສາມາດເຊັນສັນຍາເປີດຕະຫຼາດການຄ້າກະສິກຳກັບປະເທດຄູ່ຄ້າໄດ້ 79 ລາຍການ, ພືດ 75 ລາຍການ ແລະ ສັດ 5 ລາຍການ. ໃນນີ້ເຊັນສັນຍາກັບຈີນ 45 ລາຍການ, ຫວຽດນາມ 19 ລາຍການ ແລະ ໄທ 16 ລາຍການ. ຈາກຜົນກອງປະຊຸມ, ທັງສອງຝ່າຍໄດ້ເປັນເອກະພາບກຳນົດທິດທາງການຮ່ວມມືປີ 2026 ຫາ 2028 ໂດຍຈະສຸມໃສ່ວຽກງານການສົ່ງເສີມການລົງທຶນໃນຂະແໜງກະສິກຳ, ປ່າໄມ້ ແລະ ປະມົງ ເພື່ອຊຸກຍູ້ ແລະ ສົ່ງເສີມການສົ່ງອອກສິນຄ້າກະສິກຳ, ຜະລິດຕະພັນໄມ້ ແລະ ປະມົງຈາກລາວໄປຫວຽດນາມໃຫ້ຫຼາຍຂຶ້ນ ແລະ ຄຽງຄູ່ກັນນັ້ນ, ທັງສອງຝ່າຍຍັງໄດ້ເພີ່ມຂອບເຂດການຮ່ວມມືໃນການພັດທະນາບຸກຄະລາກອນ, ການຖ່າຍທອດເຕັກໂນໂລຊີ ແລະ ການພັດທະນາແນວພັນພືດ ແລະ ສັດ, ການຄຸ້ມຄອງປ່າໄມ້, ການປົກປັກຮັກສາສິ່ງແວດລ້ອມ, ການຄຸ້ມຄອງຊັບພະຍາກອນນ້ຳ ແລະ ການປະສານງານໃນຂອບຄະນະກຳມະການແມ່ນ້ຳຂອງ. ອົງການປະກັນສັງຄົມແຫ່ງຊາດ ກັບໂຮງໝໍສູນກາງ, ໂຮງໝໍອ້ອມຂ້າງນະຄອນຫຼວງວຽງຈັນ ບໍລິການປິ່ນປົວສຸຂະພາບ. ພິທີລົງນາມເຊັນສັນຍາການບໍລິການປິ່ນປົວສຸຂະພາບ ລະຫວ່າງອົງການປະກັນສັງຄົມແຫ່ງຊາດ ກັບໂຮງໝໍສູນກາງ ແລະ ບັນດາໂຮງໝໍອ້ອມຂ້າງນະຄອນຫຼວງວຽງຈັນ ຈັດຂຶ້ນວັນທີ 17 ກໍລະກົດ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ. ຮ່ວມລົງນາມເຊັນສັນຍາໂດຍທ່ານນາງ ບົວຫອມ ພົມມະຈັນ ຮັກສາການຫົວໜ້າອົງການປະກັນສັງຄົມແຫ່ງຊາດ ແລະ ບັນດາຄະນະອຳນວຍການຂອງຫ້າໂຮງໝໍສູນກາງ ຄື ໂຮງໝໍ 103, ມະໂຫສົດ, ເສດຖາທິລາດ, ມິດຕະພາບ, ໂຮງໝໍເດັກ ແລະ ເກົ້າໂຮງໝໍອ້ອມຂ້າງນະຄອນຫຼວງວຽງຈັນ. ມີທ່ານນາງ ແກ້ວ ຈັນທະວີໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທັງເປັນຮອງປະທານສະພາບໍລິຫານອົງການປະກັນສັງຄົມແຫ່ງຊາດ, ທ່ານນາງ ອາພອນ ວິສາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ຄະນະຮັບຜິດຊອບຄົ້ນຄວ້າການໂຮມວຽກງານປະກັນສຸຂະພາບ ແລະ ຕາງໜ້າພາກສ່ວນທີ່ກ່ຽວຂ້ອງຂັ້ນສູນກາງເຂົ້າຮ່ວມ. ການລົງນາມໃນຄັ້ງນີ້ ເພື່ອປັບປຸງຄຸນນະພາບການບໍລິການປິ່ນປົວສຸຂະພາບ ແລະ ເພື່ອເຮັດໃຫ້ການຈັດຕັ້ງປະຕິບັດອຸດໜູນປະກັນສຸຂະພາບໃຫ້ສະມາຊິກປະກັນສັງຄົມໃຫ້ມີຄວາມເປັນເອກະພາບ ແລະ ເພື່ອເອກະພາບໜ້າທີ່ຮັບຜິດຊອບຂອງອົງການປະກັນສັງຄົມ ໃນນາມເປັນຜູ້ຊື້ບໍລິການທາງການແພດ ແລະ ບັນດາໂຮງໝໍເປັນຜູ້ໃຫ້ບໍລິການທາງການແພດແກ່ສະມາຊິກປະກັນສັງຄົມ, ເຊິ່ງຈະມີຜົນຈັດຕັ້ງປະຕິບັດແຕ່ນີ້ເປັນຕົ້ນໄປ. ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ເຜີຍແຜ່ເອກະສານສຳຄັນຂອງສູນກາງພັກ ແລະ ນະຄອນຫຼວງວຽງຈັນ. ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນຂຶ້ນ ວັນທີ 21 ກໍລະກົດ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ. ເຜີຍແຜ່ໂດຍສະຫາຍ ຄຳສະຫວັນ ໂຄດໄຊ ກຳມະການພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ຄະນະພະແນກ, ຫົວໜ້າຂະແໜງ, ຮອງຂະແໜງ, ສະມາຊິກພັກ ແລະ ພະນັກງານລັດຖະກອນ ພາຍໃນສຳນັກງານປົກຄອງນະຄອນຫຼວງວຽງຈັນເຂົ້າຮ່ວມ. ໂອກາດນີ້ ສະຫາຍ ຄຳສະຫວັນ ໂຄດໄຊ ໄດ້ບັນລະຍາຍເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ເຊິ່ງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ທົບທວນຄືນຜົນຂອງການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກຳນົດແນວທາງນະໂຍບາຍ ແລະ ແຜນປະຕິບັດງານຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ. ຍຸດທະສາດພັດທະນາ 10 ປີ, ກຳນົດວິໄສທັດຮອດປີ 2055 ເພື່ອສືບຕໍ່ການຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກສູ່ລວງເລິກຕໍ່ໆໄປ. ສ້າງ ແລະ ຍົກລະດັບບັນດາປັດໄຈການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໄດ້ທົບທວນຕີລາຄາຄືນຜົນງານ ແລະ ໄຊຊະນະທີ່ຍາດມາໄດ້, ຈຸດອ່ອນ, ຂໍ້ຄົງຄ້າງ ແລະ ສະຫຼຸບຖອດຖອນບົດຮຽນໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ 5 ປີຜ່ານມາ ແລະ ພ້ອມກັນກຳນົດທິດທາງຄາດໝາຍແຕ່ລະດ້ານ ເພື່ອເປັນການເສີມສ້າງ, ປົກປັກຮັກສາ ແລະ ພັດທະນານະຄອນຫຼວງວຽງຈັນ ແຕ່ນີ້ຮອດປີ 2030. ທັງສອງກອງປະຊຸມໃຫຍ່ຍັງໄດ້ຢືນຢັນໄດ້ຢ່າງໜັກແໜ້ນວ່າ ແມ່ນກອງປະຊຸມໃຫຍ່ທີ່ມີຄວາມສາມັກຄີເປັນເອກະພາບສູງຢູ່ພາຍໃນພັກ, ແມ່ນກອງປະຊຸມໃຫຍ່ແຫ່ງການສືບຕໍ່ ຮູແຮງພາລະກິດປ່ຽນແປງໃໝ່ເຂົ້າສູ່ລວງເລິກ ແລະ ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ, ຮອບດ້ານ, ແມ່ນກອງປະຊຸມໃຫຍ່ແຫ່ງການເສີມຂະຫຍາຍມານະຈິດປະຕິວັດຂອງທົ່ວພັກ, ແມ່ນກອງປະຊຸມໃຫຍ່ທີ່ເຕັມປ່ຽມດ້ວຍຄວາມຮັບຜິດຊອບການເມືອງອັນສູງສົ່ງຂອງພັກ ໃນການຕົກລົງບັນຫາທີ່ສຳຄັນ ແລະ ເປັນພື້ນຖານຂອງພັກ, ຂອງການປະຕິວັດ ແລະ ຊະຕາກຳຂອງປະເທດຊາດ, ແມ່ນກອງປະຊຸມໃຫຍ່ແຫ່ງຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ກໍຄືຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ການສືບຕໍ່ກ້າວຂຶ້ນຂອງປະເທດຊາດ, ທົ່ວພັກ, ທົ່ວປວງຊົນລາວ ແລະ ຊາວນະຄອນຫຼວງວຽງຈັນ ຕ່າງກໍຊື່ນຊົມຍິນດີດ້ວຍບັນຍາກາດອັນຟົດຟື້ນຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງນີ້. ນອກຈາກນີ້, ໃນກອງປະຊຸມຍັງໄດ້ຮັບຟັງການເຜີຍແຜ່ເຊື່ອມຊຶມເອກະສານຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຕິດພັນກັບແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ. ຈຸດປະສົງຫຼັກການເຜີຍແຜ່ໃນຄັ້ງນີ້ ແມ່ນແນໃສ່ເຮັດໃຫ້ສະມາຊິກພັກ ແລະ ພະນັກງານຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ກັບເນື້ອໃນມະຕິກອງປະຊຸມໃຫຍ່ດັ່ງກ່າວ, ທັງເປັນການຈັດຕັ້ງຜັນຂະຫຍາຍໃຫ້ກວ້າງຂວາງ, ທົ່ວເຖິງ, ເລິກເຊິ່ງ ແລະ ສາມາດນຳໄປໝູນໃຊ້ເຂົ້າໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານຕາມໜ້າທີ່ຄວາມຮັບຜິດຊອບໄດ້ຢ່າງມີປະສິດທິພາບ ແລະ ມີຜົນສຳເລັດຕາມລະດັບຄາດໝາຍ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມຫັນເປົ້າໝາຍການເຕີບໂຕຢູ່ລະດັບສູງ ແລະ ຍືນຍົງໃຫ້ປາກົດຜົນເປັນຈິງ. ໜຶ່ງໃນບັນດາໜ້າທີ່ທີ່ທ່ານ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານປະເທດຫວຽດນາມ ໄດ້ກ່າວໃນບົດຄຳເຫັນເປີດກອງປະຊຸມຄັ້ງທີ 3 ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຊຸດທີ 14 ຈັດຂຶ້ນວັນທີ 20 ກໍລະກົດທີ່ຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ ແມ່ນກຳນົດຮູບແບບການເຕີບໂຕ ອີງຕາມສະມັດຕະພາບ, ພູມປັນຍາ, ເຕັກໂນໂລຊີ ແລະ ມະນຸດ, ການຍູ້ແຮງການຫັນເປັນອຸດສາຫະກຳທັນສະໄໝ, ໃນນັ້ນຖືວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ແລະ ການຫັນເປັນດິຈິຕອນ ແມ່ນກຳລັງໝູນຫຼັກ ຕິດພັນກັບການຮັບປະກັນເສດຖະກິດມະຫາພາກເປັນປົກກະຕິ, ຍົກສູງສະມັດຕະພາບ, ຄຸນນະພາບ, ປະສິດທິພາບ, ມູນຄ່າເພີ່ມ ແລະ ກຳລັງແກ່ງແຍ່ງຂອງພື້ນຖານເສດຖະກິດ, ຖືນີ້ແມ່ນເຂັມຊີ້ທິດເພື່ອເປັນເປົ້າໝາຍການເຕີບໂຕ GDP ບັນລຸລະດັບສອງຕົວເລກໃນໄລຍະ 2026 ຫາ 2030. ເຂດເສດຖະກິດມີເງິນລົງທຶນຈາກຕ່າງປະເທດປະກອບສ່ວນກວ່າ 85 ສ່ວນຮ້ອຍ. ຍອດວົງເງິນສົ່ງອອກຂອງທົ່ວປະເທດ ສຸມໃສ່ສິນຄ້າອຸດສາຫະກຳປະເພດປຸງແຕ່ງ ແລະ ເຕັກໂນໂລຊີສູງ, ແຕ່ລະບົບສະໜອງຍັງມີຈຳກັດ ເປັນຕົ້ນ. ທ່ານປະລິນຍາເອກ ເລ ຍຸຍບິງ ນັກຊ່ຽວຊານເສດຖະກິດຂອງຫວຽດນາມກ່າວວ່າ, ສ່ວນຫຼາຍພວກເຮົານຳເຂົ້າເຕັກໂນໂລຊີ, ນະວັດຕະກຳກ່ຽວກັບເຕັກໂນໂລຊີມີຈຳກັດ, ມະຕິຂອງພັກກ່ຽວກັບເລື່ອງປ່ຽນແປງໃໝ່ວິທະຍາສາດເຕັກໂນໂລຊີ ໄດ້ແກ້ໄຂຖືກຕ້ອງບັນດາຂໍ້ຈຳກັດຂອງພື້ນຖານເສດຖະກິດພວກເຮົາໃນປັດຈຸບັນ ແລະ ປຸກລະດົມຄວາມມານະພະຍາຍາມຂອງປະຊາຄົມວິສາຫະກິດ ກໍຄືບັນດາອົງການຄຸ້ມຄອງ ເພື່ອໃຫ້ພວກເຂົາມີມາດຕະການຊ່ວຍວິທະຍາສາດເຕັກໂນໂລຊີ ກາຍເປັນຂໍ້ກຸນແຈຢ່າງແທ້ຈິງ ເພື່ອຊຸກຍູ້ການຮັບເອົາເຕັກໂນໂລຊີ, ເຜີຍແຜ່ເຕັກໂນໂລຊີ ແລະ ກ້າວໄປເຖິງການປະດິດຄິດສ້າງເຕັກໂນໂລຊີ. ຈີນມີຜະລິດຕະພັນຫຸ່ນຍົນກວມເອົາຫຼາຍກວ່າເຄິ່ງໜຶ່ງຂອງໂລກ. ໃນວັນທີ 20 ກໍລະກົດທີ່ຜ່ານມາ, ກະຊວງອຸດສາຫະກຳ ແລະ ເຕັກໂນໂລຊີຂໍ້ມູນຂ່າວສານຈີນ ໄດ້ເຜີຍແຜ່ຂໍ້ມູນໃຫ້ຮູ້ວ່າ, ໃນ 6 ເດືອນຕົ້ນປີນີ້, ມີຫຼາຍອຸດສາຫະກຳທີ່ມີຄວາມໄດ້ປຽບທາງດ້ານການແຂ່ງຂັນກັບສາກົນ ໄດ້ເລັ່ງລັດພັດທະນາໃຫ້ເຕີບໃຫຍ່ຂະຫຍາຍຕົວ. ຂ່າວລະບຸວ່າ ໃນດ້ານຫຸ່ນຍົນອັດສະລິຍະ, ໂດຍສະເພາະຫຸ່ນຍົນສີ່ຂາທີ່ຈີນຄົ້ນຄວ້າພັດທະນາຂຶ້ນມາ ໄດ້ກວມເອົາເກືອບ 70 ສ່ວນຮ້ອຍຂອງຍອດປະລິມານການຈຳໜ່າຍທົ່ວໂລກ. ສ່ວນຈຳນວນຜະລິດຕະພັນຫຸ່ນຍົນມະນຸດສຳເລັດຮູບບັນລຸຫຼາຍກວ່າ 400 ລາຍການ, ກວມເອົາຫຼາຍກວ່າເຄິ່ງໜຶ່ງຂອງໂລກ. ໃນຂົງເຂດປັນຍາປະດິດ, ເຊມິຄອນດັກເຕີ, ພະລັງງານໃໝ່, ຢາຊີວະພາບ ແລະ ຂົງເຂດອື່ນໆ ໄດ້ເກີດມີວິສາຫະກິດຢູນິຄອນລະດັບໂລກຫຼາຍແຫ່ງ, ໂດຍໄດ້ຕັ້ງໜ້າປະກອບສ່ວນແຜນການຂອງຈີນເຂົ້າໃນການຄົ້ນຄວ້າ ແລະ ສ້າງມາດຕະຖານສາກົນ ການບໍລິຫານອຸດສາຫະກຳ ແລະ ອື່ນໆ. ຂ່າວພະຍາກອນອາກາດປະຈຳວັນທີ 22 ກໍລະກົດ 2026. ຄວາມກົດດັນອາກາດຕ່ຳຂອງອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຍັງຈະຮ້ອນ ແລະ ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະມີຝົນຕົກປານກາງ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ອຸນຫະພູມໃນລະຫວ່າງ 20 ຫາ 25 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງຫົວພັນ ອຸນຫະພູມໃນລະຫວ່າງ 22 ຫາ 26 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງຊຽງຂວາງ ອຸນຫະພູມໃນລະຫວ່າງ 21 ຫາ 25 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງອຸດົມໄຊ ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງບໍ່ແກ້ວ ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງຫຼວງນ້ຳທາ ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງຫຼວງພະບາງ ອຸນຫະພູມໃນລະຫວ່າງ 26 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງໄຊຍະບູລີ ອຸນຫະພູມໃນລະຫວ່າງ 25 ຫາ 29 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ນະຄອນຫຼວງວຽງຈັນ ອຸນຫະພູມໃນລະຫວ່າງ 25 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ພາກກາງ ແຂວງໄຊສົມບູນ ອຸນຫະພູມໃນລະຫວ່າງ 20 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງວຽງຈັນ ອຸນຫະພູມໃນລະຫວ່າງ 25 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງບໍລິຄຳໄຊ ອຸນຫະພູມໃນລະຫວ່າງ 25 ຫາ 29 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງຄຳມ່ວນ ອຸນຫະພູມໃນລະຫວ່າງ 21 ຫາ 24 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງສະຫວັນນະເຂດ ອຸນຫະພູມໃນລະຫວ່າງ 24 ຫາ 28 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ພາກໃຕ້ ແຂວງຈຳປາສັກ ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງສາລະວັນ ອຸນຫະພູມໃນລະຫວ່າງ 23 ຫາ 28 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງເຊກອງ ອຸນຫະພູມໃນລະຫວ່າງ 24 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງອັດຕະປື ອຸນຫະພູມໃນລະຫວ່າງ 24 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ. ປາຕິໂທ ມັນຫາຍໄປນະພຸ້ນຫວາ. ລຸງ ຈົ່ມຫຍັງຜູ້ດຽວ? ກະກຳລັງອ່ານວາລະສານເພື່ອສຸຂະພາບຂອງກະຊວງສາທາລະນະສຸກຢູ່ນີ້ແຫຼ້ວ, ເຊິ່ງແມ່ນຍຸງລາຍເປັນພາຫະນະນຳເຊື້ອພະຍາດມາສູ່ຄົນເຮົາ, ບໍ່ວ່າຈະເປັນເດັກນ້ອຍ, ຜູ້ໃຫຍ່, ຜູ້ເຖົ້າ ຫຼື ແມ່ຍິງຖືພາກໍສາມາດເປັນໄດ້. ແມ່ນຫວາລຸງ? ຫຼານຄິດວ່າເປັນແຕ່ນຳເດັກນ້ອຍຊັ້ນດອກ. ແມ່ນແລ້ວ, ຖ້າຜູ້ໃດເປັນພະຍາດໄຂ້ຍຸງລາຍ ແຕ່ບໍ່ໄດ້ຮັບການປິ່ນປົວທີ່ຖືກຕ້ອງທັນເວລາ, ອາດພາໃຫ້ເສຍຊີວິດໄດ້. ປາໂທ ມັນອັນຕະລາຍຮ້າຍແຮງປານນັ້ນພຸ້ນຫວາ? ກໍອັນຕະລາຍເຖິງຂັ້ນເສຍຊີວິດໄດ໋. ຊັ້ນລຸງຊິຈົ່ມບໍ? ອ້າວ ແລ້ວເຮົາຈະຮູ້ໄດ້ແນວໃດວ່າເຮົາເປັນໄຂ້ຍຸງລາຍ? ຕາມທີ່ລຸງໄດ້ອ່ານມາແລ້ວນີ້ ມັນກໍມີຢູ່ສາມອາການຫຼັກ ເປັນຕົ້ນລະແມ່ນຈະມີອາການໄຂ້ຂຶ້ນສູງ, ເຈັບຫົວ, ປວດຕາມຕົນຕາມຕົວ. ຖ້າຫຼານມີອາການແບບນີ້ ໃຫ້ຮີບຮ້ອນໄປກວດຢູ່ສຸກສາລາ ຫຼື ໂຮງໝໍໃກ້ບ້ານ ແລະ ກໍບໍ່ໃຫ້ຊື້ຢາມາກິນເອງເດັດຂາດ. ໂທ້ ຍຸງລາຍອັນຕະລາຍຮ້າຍອີ່ຫຼີເນາະລຸງ. ຢ່າລືມ, ພະຍາດໄຂ້ຍຸງລາຍອັນຕະລາຍກວ່າທີ່ເຮົາຄິດ. ຖ້າມີອາການໄຂ້ຂຶ້ນສູງ, ເຈັບຫົວ, ປວດຕາມຕົນຕົວ, ໃຫ້ໄປສຸກສາລາ ຫຼື ໂຮງໝໍໃກ້ບ້ານທ່ານດ່ວນ. ໂດຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.